ເຈົ້າສະບາຍດີ, ມື້ນີ້ພວກເຮົາຊິມາແນະນຳການນຳໃຊ້ຈັກເຂັມດຽວ ຍີ່ຫໍ້ຂອງແຈັກ ລຸ້ນ 6380 ເປັນຈັກຫຍິບໜັງຫຍິບເບາະໂດຍສະເພາະເນາະ. ມັນຊິເປັນຈັ່ງໃດນັ້ນ ເຮົາມາເບິ່ງຟັງຊັນຂອງມັນເລີຍເນາະ. ເວລາເປີດຈັກຂຶ້ນມາ ມັນຈະເປັນ 3333 ເນາະ. ປຸ່ມຕົວ E ນີ້ກໍຄືເວລາເຮົາຫຍິບໄປລະມັນຢຸດເນາະ, ກໍຄືເຮົາກົດເຂົ້າມາບາດໜຶ່ງ ມັນຈະຂຶ້ນມາວ່າ E ເນາະ. ແລ້ວເຮົາມາລອງຫຍິບເບິ່ງເລີຍເນາະ. ໄປເນາະ, ເຮົາຫຍິບໄປໄລຍະໜຶ່ງ ຄືມັນຕັດລາຍເອງມັນເນາະ, ກໍຄືວ່າກຳນົດຂອງມັນແລ້ວ. ຖ້າວ່າເຮົາຊິຫຍິບປົກກະຕິທຳມະດາ ເຮົາມາກົດໃສ່ຕົວນີ້ເນາະ, ຄືຕົວນີ້ເນາະ. ກົດບາດໜຶ່ງ ມັນຈະຂຶ້ນມາວ່າເປັນລູກສອນລົງເນາະ, ແລ້ວເຮົາມາລອງຫຍິບເບິ່ງ. ກໍຄືເຮົາຫຍິບປົກກະຕິທົ່ວໄປເນາະ, ກໍຄືເຮົາກຳນົດຕາມກຳນົດຂອງເຮົາເນາະ. ສ່ວນອັນຕໍ່ໄປ ການມີຕັດ ກໍຄືຕັ້ງລະບົບຕັດລາຍ ຫຼືບໍ່ຕັດລາຍເນາະ. ສ່ວນຕົວ M ກໍຄືຕັ້ງບາດເຂັມເນາະ, ຊິຫຍິບຈັກບາດຈັກບາດເນາະ, ຄືເຮົາກົດບາດໜຶ່ງ ມັນຈະບອກເນາະ, ຈະມາແບບນີ້. ເຮົາມາລອງຫຍິບເນາະ, ຫົກບາດເຂັມເນາະ, ຫົກບາດເຂັມປຶບ ມັນຈະຢຸດເນາະ, ມັນຈະຢຸດເນາະ, ຮູ້ສ່ຳນີ້ເນາະ. ສ່ວນປຸ່ມຕໍ່ໄປກໍຄືຕົວຢ້ຳໜ້າຢ້ຳຫຼັງເນາະ, ຄືຕົວນີ້ຢ້ຳຫຼັງ, ສ່ວນຕົວນີ້ຢ້ຳໜ້າ ຄື AB ຄືຢ້ຳໜ້າ, CD ຄືຢ້ຳຫຼັງເນາະ. ແລ້ວເຮົາມາກົດລອງເບິ່ງເນາະ ມັນຊິເປັນຈັ່ງໃດ. ມັນຈະຂຶ້ນມາແບບນີ້ ຕົວ C ເນາະ, ຕົວ B ເນາະ ຄືຢ້ຳໜ້າຢ້ຳຫຼັງເນາະ. ແລ້ວເຮົາມາລອງຫຍິບເບິ່ງເລີຍເນາະ. ນັ້ນຫຍິບແລ້ວມັນຈະບອກເນາະ, ຢ້ຳໜ້າສາມບາດ ແລ້ວມັນຈະເລື່ອນເນາະ, ເລື່ອນມາແລ້ວ ບັດເຮົາຊິຕັດລາຍ ແລ້ວມັນຈະຢ້ຳຫຼັງໃຫ້ສາມບາດເນາະ ເພື່ອຄວາມແໜ້ນຂອງລາຍເນາະ. ສ່ວນອັນຕໍ່ໄປກໍຄືຕົວນີ້, ຕົວນີ້ມັນໃຊ້ສຳລັບທີ່ວ່າເຮົາໃຊ້ງານຢ້ຳໂດຍສະເພາະ, ຄືເຮົາກົດຂຶ້ນມາເນາະ, ກົດຂຶ້ນມາປຶບ ມັນຈະເປັນແບບນີ້. ອັນນີ້ເຮົາມາລອງຫຍິບເບິ່ງເນາະ. ຄືມັນຈະຢ້ຳ ຢ້ຳ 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 ຢ້ຳເນາະ, ແລ້ວແຕ່ເຮົາຊິກຳນົດເອົາເນາະ, ຈັກບາດ ຈັກບາດ ຈັກບາດເນາະ, ມັນຢ້ຳຢ່າງດຽວເນາະ, ຢ້ຳແລ້ວມັນຈະຕັດລາຍອັດຕະໂນມັດ. ສ່ວນຕົວນີ້ກໍຄືເຂັມປັກຜ້າກັບລະບົບໜີບລາຍເນາະ, ກໍຄືເຮົາກົດ ມັນຈະລົງເນາະ, ມັນຂຶ້ນລົງ ຂຶ້ນລົງເນາະ. ຄືຖ້າເຮົາກົດນິ້ງໄວ້ 3 ວິນາທີ ມັນຈະມີລະບົບໜີບລາຍຕົວນີ້ເນາະ ທຳງານເນາະ, ຄືຂຶ້ນມາແບບນີ້. ສ່ວນຕົວ P ກໍຄືເຂົ້າຫາໂປຣແກຣມ ກໍຄື P01 ຢູ່ຕົວຢ່າງ. ເຮົາມາກົດຕົວ S ມັນກໍຢູ່ຄວາມໄວຢູ່ລະດັບ 2000, ເຮົາກົດຕົວ S ບາດໜຶ່ງ ມັນຈະເຊບເລີຍເນາະ. ສ່ວນຕົວນີ້ກໍຄືເພີ່ມຄວາມໄວນີ້ ເພີ່ມຂຶ້ນ ລົດຄວາມໄວເນາະ ເພີ່ມ. ສ່ວນສີ່ຕົວເລກເນາະ ຄືຕົວນີ້ມັນຈະເປັນຕົວນີ້ ຕົວນີ້ຈະເປັນຕົວນີ້ ຕົວນີ້ຈະເປັນຕົວນີ້ ຕົວນີ້ຈະເປັນຕົວນີ້ເນາະ. ຈັກຕົວນີ້ມັນຈະມີຫຼອດໄຟ LED ເນາະ ຄືຢູ່ບົນນີ້ເນາະ, ຫຼອດໄຟ LED ມັນຢູ່ບົນນີ້. ຫຼອດໄຟ LED ຕົວນີ້ມັນສາມາດປັບໄດ້ສອງລະດັບ ຄ່ອຍກັບແຮງເນາະ. ແລ້ວເຮົາມາລອງຫຍິບເບິ່ງ. ສ່ວນປຸ່ມນີ້ມັນປຸ່ມຢ້ຳດ້ວຍມື ຍົກຕົວຢ່າງເຮົາຫຍິບໄປເນາະ. ຖ້າວ່າມັນຊິເບິດສິ້ນງານ ຍົກຕົວຢ່າງເນາະ, ມັນຊິເບິດສິ້ນງານແລ້ວ ເຮົາຢາກໄດ້ບາດເຂັມ ສອງບາດເຂັມ ເຮົາກົດຢູ່ນີ້ເນາະ, ມັນຈະຢ້ຳຫຼັງເນາະ, ມັນຈະຫຍິບຖອຍຫຼັງໃຫ້ເນາະ. ເວລາຫຍິບອອກມາແລ້ວ ມັນຈະເປັນໜ້າຕາແບບນີ້ເນາະ. ຈັກຄັນນີ້ມັນເໝາະສຳລັບຫຍິບໜັງຫຍິບເບາະໂດຍສະເພາະເນາະ. ຖ້າວ່າລູກຄ້າທ່ານໃດສົນໃຈຈັກລຸ້ນນີ້ ສາມາດຕິດຕໍ່ໄດ້ທາງບໍລິສັດເອັມໄທຂອງພວກເຮົາເນາະ. ຂໍຂອບໃຈ.